ດຽວນີ້ຄົນລາວເຮົານີ້ເຂົ້າໃຈຄຳວ່າແຜ່ເມດຕາກັບອຸທິດສ່ວນກຸສົນນີ້ສັບສົນກັນ. ຂ້ານ້ອຍຂໍໂອກາດຖາມ, ເມື່ອຮອດວັນສິນແລ້ວເຮົາຢາກໃສ່ບາດ, ແຕ່ບ້ານທີ່ເຮົາຢູ່ບໍ່ມີວັດ, ແລ້ວເຮົາໄດ້ແຕ່ແຜ່ເມດຕາໃຫ້ສັບພະສັດທັງຫຼາຍ, ຊິໄດ້ອານິສົງບໍ່ຂ້ານ້ອຍ? ອະນຸເຄາະຕອບໃຫ້ຂ້ານ້ອຍຫາຍສົງໄສແດ່. ດຽວນີ້ຄົນລາວເຮົານີ້ເຂົ້າໃຈຄຳວ່າແຜ່ເມດຕາກັບອຸທິດສ່ວນກຸສົນນີ້ສັບສົນກັນເນາະ. ແຜ່ເມດຕາກັບອຸທິດສ່ວນກຸສົນນີ້ແຕກຕ່າງກັນ. ອຸທິດສ່ວນກຸສົນໝາຍເຖິງວ່າເຈົ້າເຮັດບຸນຢ່າງໃດຢ່າງໜຶ່ງ, ຢ່າງເຊັ່ນໃຫ້ທານບໍ, ຮັກສາສິນບໍ ຫຼື ຟັງທຳມາ, ບຸນເກີດຂຶ້ນກັບເຈົ້າແລ້ວ. ເຈົ້າຕ້ອງຄ່ອຍແບ່ງບຸນນັ້ນໃຫ້ຄົນອື່ນ, ເອີ້ນວ່າອຸທິດສ່ວນກຸສົນ. ຂ້ອຍຂໍແບ່ງບຸນນີ້ໃຫ້ພໍ່ໃຫ້ແມ່ເດີ, ໃຫ້ຍາດຕິກາວົງສາເດີ, ໃຫ້ເທວະບຸດເທວະດາເດີ, ມີສ່ວນບຸນນຳຂ້ອຍເດີ. ອັນນີ້ເອີ້ນວ່າການອຸທິດບຸນ ຫຼື ແບ່ງບຸນ. ສ່ວນການແຜ່ເມດຕາຄືຕັ້ງເຈດຕະນາປາດຖະໜາດີຕໍ່ຄົນອື່ນ. ເຫັນຜູ້ໃດກໍຂໍໃຫ້ເຈົ້າມີຄວາມສຸກເດີ, ນຶກໃນໃຈວ່າຂໍໃຫ້ເຈົ້າມີຄວາມສຸກເດີ. ນຶກເຖິງຜູ້ໃດໄດ້, ບໍ່ວ່າຈະເປັນມະນຸດ, ບໍ່ວ່າຈະເປັນເທວະດາ, ບໍ່ວ່າຈະເປັນຜີສາງນາງໄມ້, ບໍ່ວ່າຈະເປັນສັດເດຍລະສານກໍຕາມ, ນຶກເຖິງເຂົາໄດ້ກໍຂໍໃຫ້ເຈົ້າມີຄວາມສຸກ, ຂໍໃຫ້ເຈົ້າມີຄວາມສຸກ. ນີ້ເອີ້ນວ່າເມດຕາກຸສົນເນາະ, ນີ້ເອີ້ນວ່າການແຜ່ເມດຕາເປັນກຸສົນ. ເຈົ້າຢູ່ໃສ ເຈົ້າບໍ່ຈຳເປັນຕ້ອງໃຫ້ທານ, ບໍ່ຈຳເປັນຕ້ອງເຮັດອີກຢ່າງອື່ນກໍໄດ້, ເຈົ້າແຜ່ເມດຕາເຈົ້າກໍໄດ້ບຸນເນາະ, ເປັນບຸນຊະນິດໜຶ່ງ. ຫຼັງຈາກເຈົ້າແຜ່ເມດຕາແລ້ວ, ປາດຖະໜາຄວາມສຸກໃຫ້ເກີດຂຶ້ນແກ່ຄົນອື່ນ ແລະ ຂໍໃຫ້ເຈົ້າມີຄວາມສຸກ, ນຶກເຖິງຜູ້ໃດໄດ້ກໍຂໍໃຫ້ເຈົ້າມີຄວາມສຸກແລ້ວ, ບຸນເກີດຂຶ້ນແລ້ວ, ເຈົ້າຍັງສາມາດມາອຸທິດບຸນໃຫ້ກັບຜູ້ອື່ນໄດ້ຄືກັນອີກຕໍ່ໜຶ່ງ. ສະນັ້ນ ເຖິງເຈົ້າບໍ່ໄດ້ໃຫ້ທານ, ທານໃສ່ບາດເປັນທານກຸສົນເດ້, ແຕ່ການແຜ່ເມດຕາເປັນພາວະນາກຸສົນ, ມັນກຸສົນຄົນລະແບບກັນເນາະ. ເຈົ້າບໍ່ມີໂອກາດໃນການໃຫ້ທານ, ເຈົ້າກໍແຜ່ເມດຕາ, ບໍ່ແມ່ນເຮັດແຕ່ມື້ດັບວັນສິນເດ້, ເຮັດທຸກຍາມ ທຸກມື້ ທຸກເວລາເລີຍແຮ່ງດີ. ນັ່ງຖ່າຍຢູ່ຫ້ອງນ້ຳກໍນຶກແຜ່ເມດຕາໃຫ້ໝູ່, ກໍໄດ້ບຸນຄືເກົ່າ. ນັ່ງກິນເຂົ້າກິນນ້ຳບໍ, ເຮັດວຽກເຮັດງານຢູ່ສະຖານທີ່ຕ່າງໆ, ຂັບລົດຂັບລາງໄປແຜ່ເມດຕາໃຫ້ຄົນໃນລະຫວ່າງທາງຫັ້ນ ຫຼືວ່ານຶກເຖິງຄົນທີ່ເຮົາເຄົາລົບ, ນຶກເຖິງເພື່ອນຝູງມິດສະຫາຍ ພໍ່ແມ່ກໍຕາມ, ຂໍໃຫ້ພວກເຈົ້າມີຄວາມສຸກ, ຂໍໃຫ້ພວກເຈົ້າມີຄວາມສຸກໃນໃຈ, ກໍໄດ້ບຸນຕະຫຼອດທາງ ຄັນເຮົາເຮັດໄດ້ເນາະ. ສະນັ້ນເນາະ, ບໍ່ມີບັນຫາຫຍັງດອກ, ເຮັດໂລດ, ເຮັດໂລດເດີ.